ພາມາເບິ່ງການລະຫຼິ້ນຍາມຄ່ຳຄືນຂອງກຸ່ມທົວຢູ່ເມືອງເຟິງໜິງ ແຂວງເຫີເປເນາະ ເຊິ່ງຕອນນີ້ກໍກຳລັງເຕັ້ນອ້ອມກອງໄຟເນາະ ຫຼືເອີ້ນວ່າ bonfire ອາກາດໜາວໆ ດັງໄຟຜິງ. ຢູ່ທາງຂ້າງນີ້ກໍກຳລັງປີ້ງແກະໃຫຍ່ສອງໂຕ ກິນກັນປະມານ 30 ປາຍຄົນ. ແລະ ເກມນີ້ກໍຄືຈະໃຫ້ພາກັນອ້ອມກອງໄຟ ແລະ ຫຼັງຈາກນັ້ນກໍຈະສັ່ງໃຫ້ຈັບກຸ່ມ ກຸ່ມລະແປດຄົນ. ຖ້າກຸ່ມໃດບໍ່ຄົບແປດ ກໍຈະຖືກເອີ້ນໄປຈູດບັ້ງໄຟພຸອັນນີ້. ຫຼັງຈາກປີ້ງແຮມໄດ້ທີ່ແລ້ວກໍສັບຕອນ ອາກາດໜາວໆ ກິນປີ້ງແກະກັບເຂົ້າຈີ່ ແລ້ວກໍກັບຕົວນີ້ເນາະ ນ້ຳຊາໝີ່ຟອດ ເຂົ້າກັນດີ.